າອັນນີ້. ຂໍໃຫ້ລູກຈັບອັນນັ້ນ. ເອົາຫຍັງ? ເບິ່ງກ້ອງກ່ອນ ເບິ່ງກ້ອງ. ເອົານີ້ ໄດ້. ເອົາໄປຫຍັງ? ເອົາໄປ ເອົາໄປທີ່ໃດ? ເອົາໄປທີ່ໃດ? ອອກໄປນອກ ຫຼືໄປຫຼິ້ນໂລດ. ນີ້ງາມໆເດ້. ຫຼັງຈາກພາອອດ້າໄປເບິ່ງໂຮງຮຽນ, ພວກເຮົາສາມພໍ່ແມ່ລູກກໍໄດ້ມາແວະທີ່ຄາເຟແຫ່ງໜຶ່ງຢູ່ກິໂລແມັດທີ 23. ຫຼັງຈາກທີ່ຮັບປະທານອາຫານແລ້ວໆ ກໍພາກັນມາເລາະເບິ່ງບັນຍາກາດຈຸດຊົມວິວຕ່າງໆຂອງທາງຮ້ານເພິ່ນ. ຫຼັງຈາກທີ່ອອດ້າໄດ້ເບິ່ງປາແລ້ວ ກໍບໍ່ສົນພໍ່ສົນແມ່ ແລະ ແລ່ນໜີໄປທາງອື່ນ. ຜູ້ສາວນ້ອຍຢາກຮຽນຈັບກ້ອງ ແຕ່ຍັງຈັບບໍ່ເປັນເທື່ອ. ມາ ປ້າປ້າຊິສອນມາ. ມາ ດຽວປ້າປ້າຈັບເອງຊະເນາະ. ແລະ ນີ້ກໍເປັນໄຫຫີນ ເປັນໄຫໃຫຍ່ ປານມາແຕ່ຊຽງຂວາງ ແຕ່ມີໄຫດຽວເນາະ. ແລະ ເຮົາກໍມາຕໍ່ທີ່ສຸມໄຜ່. ສຸມໄຜ່ໂຕນີ້ແມ່ນເພິ່ນຈະເອົາຕົ້ນໄຜ່ມາດັດ ແລະ ກົງຫາກັນ ເພື່ອໃຫ້ເປັນອຸໂມງ. ຖືວ່າເບິ່ງແລ້ວກໍສວຍງາມດີ. ອອດ້າມ່ວນຫຼາຍ ຍ່າງໄປບໍ່ສົນໃຈພໍ່ແມ່ເລີຍ. ກ່ອນຊິກັບ ແວະເບິ່ງໜອງນ້ຳຈັກບຶດຈັກຄາວ ກະຖືວ່າສວຍງາມດີ. ບັນຍາກາດຢູ່ສະຖານທີ່ແຫ່ງນີ້ໃຫ້ຄວາມຮູ້ສຶກເໝືອນກັບວ່າຍ້ອນຍຸກໄປສະໄໝກ່ອນ, ເພາະອ້ອມຂ້າງມີສິ່ງປຸກສ້າງທີ່ຄ້າຍຄືເຮືອນສະໄໝກ່ອນ. ກ່ອນກັບ ພາອອດ້າມາເບິ່ງດອກໄມ້ງາມໆຫຼາຍໆສີ ແລະ ແມງກະເບືອຫຼາຍໆໂຕ ກ່ອນກັບບ້ານ. ເອົາເປັນວ່າຈົບສ່ຳນີ້ກ່ອນເນາະ ແລະ ພໍ້ກັນໃໝ່. ບາຍບາຍ.